ເອົາທຸກຄົນ ເຮົາມາລົມກັນໃນຫົວຂໍ້ວ່າ ບິດຄອຍກັບສິນລະທຳເນາະ ຫຼືວ່າເງິນທີ່ບໍ່ຫຼອກລວງໃຜ. ບາງຄົນກໍຊິວ່າ ເອີຍ ມັນກ່ຽວຫຍັງກັບເງິນທີ່ບໍ່ຫຼອກລວງເນາະ? ຄົນທີ່ເຂົາຫາໄດ້ມື້ລະ 5 ລະ 10 ຈັ່ງຊີ້ ເຊິ່ງເຂົາ ວິທີເຂົາເກັບອອມ ເຂົາກໍຊິບໍ່ແມ່ນເອົາໄປລົງທຶນເຮັດນີ້ຫຍັງຕ່າງໆເນາະ ເຂົາກໍຊິເກັບອອມໄປທີລະໜ້ອຍ ເພື່ອຊິເອົາມາໃຊ້ໃນອະນາຄົດນະ. ແຕ່ວ່ານ້ຳພັກນ້ຳແຮງທີ່ເຂົາເກັບໄວ້ຫັ້ນ ມັນຖືກດູດໄປຈາກການພິມເງິນເຟີ້ເນາະ. ຄັນຖືກດູດໄປຈາກການພິມເງິນເຟີ້ ກໍສະແດງວ່າມັນມີການລັກ value ລັກນ້ຳພັກນ້ຳແຮງຂອງຄົນອື່ນໂດຍທາງອ້ອມ ກໍສະແດງວ່າມັນຜິດສິນລະທຳແຫຼະ ແມ່ນບໍ່? ຖ້າເຮົາ ອັນນັ້ນ ຖ້າເຮົາປຽບທຽບຫັ້ນ. ແລ້ວທີນີ້ບາງຄົນກໍຊິວ່າ ເອີຍ ເປັນບິດຄອຍ ມັນເປັນເງິນຂອງກຸ່ມຄົນບໍ່ດີຈັ່ງຊີ້ເນາະ. ເງິນມັນກໍເປັນພຽງໂຕເງິນຊື່ໆເນາະ ແຕ່ຖ້າເຮົາຊິໄປເຮັດແບບ ມັນ ບັນຫາກໍຄືວ່າ ໃຜເປັນຄົນເອົາເງິນນັ້ນໄປໃຊ້ເນາະ ກໍສະແດງວ່າ ໃຜຊິໃຊ້ໃນຮູບແບບໃດກໍ ມັນບໍ່ສາມາດຫ້າມໄດ້ເນາະ ມັນພຽງເປັນໂຕເຄື່ອງມືຊື່ໆ. ແລ້ວກະມັນກໍບໍ່ໄດ້ປິດກັ້ນໃຜອີກເນາະ ວ່າ ເອີຍ ຜູ້ນີ້ສາມາດໃຊ້ໄດ້ ຜູ້ນີ້ສາມາດບໍ່ໃຊ້ໄດ້ ທຸກຄົນທໍ່ກັນ ສາມາດທີ່ຈະໃຊ້ເປັນເຄື່ອງມືກັນ. ແລ້ວບັດທີນີ້ ໃນທາງບິດຄອຍເດ້ ບັດນີ້ເຮົາເບິ່ງໃນທາງບິດຄອຍວ່າມັນບໍ່ຂັດກັບສິນລະທຳຈັ່ງໃດເນາະ ເຊັ່ນວ່າມັນກວດສອບໄດ້ເນາະວ່າ ເອີຍ ປະລິມານເງິນມີເທົ່າໃດແຫຼະປັດຈຸບັນເນາະ ແລ້ວກະເວລາຈະໃຊ້ເງິນນີ້ເປັນເງິນຂອງແທ້ບໍ່ ອັນນີ້ກໍສາມາດຊິກວດສອບໄດ້ວ່າຊັ້ນ ແລ້ວກະບໍ່ໄປບີບບັງຄັບໃຫ້ໃຜຕ້ອງມາໃຊ້ມັນເນາະ. ອັນນີ້ສຳຄັນເນາະ ຂໍ້ນີ້ກໍສຳຄັນຄືກັນເນາະ ມັນບໍ່ໄດ້ບີບບັງຄັບວ່າເຮົາຕ້ອງໃຊ້ມັນ ປະມານນີ້. ອັນນີ້ກໍຊິ ມັນບໍ່ໄປບຽດບຽນໃຜເນາະ ແລ້ວກະມັນກໍບໍ່ໄດ້ໄປສາມາດຊິໄປດູດນ້ຳພັກນ້ຳແຮງອີ່ຫຍັງ ຜູ້ໃດມີກະສະສົມໄປເລື້ອຍໆ ກໍມີແຕ່ສ່ຳນັ້ນ. ແລ້ວກະມັນກໍບໍ່ໄດ້ສາມາດຊິວ່າເສກຂຶ້ນມາແບບວ່າ ໃສ່ປະລິມານທີ່ແບບວ່າຄົນອື່ນບໍ່ຮູ້ໂຕວ່າຊັ້ນຊະ ບໍ່ຄືກັບເງິນໃນລະບົບທີ່ເຮົາມີປັດຈຸບັນ ເຮົາກໍຮູ້ວ່າມັນມີເທົ່າໃດກັນແທ້ເນາະ ມີໃຜລັກເຕີມຕົວເລກເຂົ້າໄປບໍ່? ສ່ວນໃຫຍ່ກໍຊິມີເຕີມເນາະ ບໍ່ມີຫຼຸດຕົວເລກ. ໂອເຄ ປະມານນີ້ ກໍຄືບິດຄອຍກັບສິນລະທຳ. ດຽວບາງຄົນກໍຊິວ່າ ສິນລະທຳມັນກ່ຽວຫຍັງກັບເງິນເນາະ? ກະຖ້າວ່າມີເງິນທີ່ສັດຊື່ແລ້ວ ມັນກະ ການທີ່ຈະມີສິນລະທຳ ມັນກໍຊິເລີ່ມຈາກຄວາມສັດຊື່ກ່ອນເນາະ ວ່າ ເອີຍ ມັນບໍ່ບິດບ້ຽວ ຫຼືວ່າບໍ່ຄົດໂກງ ຫຼືວ່າບໍ່ລັກຂະໂມຍນ້ຳພັກນ້ຳແຮງຂອງຄົນອື່ນໄປ. ໂອເຄ ແຕ່ວ່າດຽວ EP ຕໍ່ໄປເຮົາຊິມາເວົ້າກັນເລື່ອງວ່າ ເລື່ອງສິນລະທຳກັບເງິນຟຽດເນາະ. ຄັນແມ່ນໃຜອ່ານ Bitcoin Standard ມັນກໍຊິມີໃນບົດໃນ High Time Preference ກັບ Low Time Preference. ໂອເຄ ໄປແຫຼະທຸກຄົນ ບາຍບາຍ.